ສະບາຍດີພີ່ນ້ອງທີ່ຮັກ, ກໍເຈີອີກຄັ້ງໜຶ່ງສຳລັບອາທິດນີ້ ກໍເຮົາຈະມາເລີ່ມຕໍ່ໃນບົດຮຽນທີສອງ ທີ່ເຮົາໄດ້ສຶກສາມາໃນທີ່ແລ້ວ. ຄືໃນບົດຮຽນທີສອງກໍມີສາມຫົວຂໍ້ດ້ວຍກັນ ຄືເຮົາໄດ້ສຶກສາມາແລ້ວກ່ຽວກັບຫົວຂໍ້ທີໜຶ່ງ ແລະ ຂໍ້ສອງ ຄືຂໍ້ທີໜຶ່ງຄືກະຕັ້ງແຕ່ມະນຸດຕົກຢູ່ໃນຄວາມຜິດບາບ ຖືກນ້ຳຖ້ວມ ແລະ ຂໍ້ທີສອງຄືຄອບຄົວທີ່ຍຸຕິທຳຖືກປົກປັກຮັກສາໄວ້. ໃນມື້ນີ້ເຮົາຈະມາສຶກສາໃນບົດຮຽນທີສອງ ຕອນທີສອງ ຄືຂໍ້ທີສາມ ຄືມະນຸດຊາດໄດ້ຖືກຕັດສິນລົງໂທດ. ເຮົາຈະມາສຶກສານຳກັນ. ຫົວຂໍ້ທີສາມ ຄືຫົວຂໍ້ທີສາມໃຫຍ່ ມະນຸດຊາດໄດ້ຖືກຕັດສິນລົງໂທດ. ທຸກໆມື້ນີ້ ເມື່ອພວກເຮົາເຫັນທ້ອງຟ້າ ແລະ ເຫັນງູກິນນ້ຳ, ພວກເຮົາຈຳໄດ້ວ່າພະເຈົ້າໄດ້ໃຫ້ຄຳໝັ້ນສັນຍາວ່າຈະບໍ່ທຳລາຍແຜ່ນດິນໂລກດ້ວຍນ້ຳຖ້ວມອີກ. ໃນວັນໜຶ່ງໂລກຂອງເຮົາຈະປະເຊີນກັບການຕັດສິນລົງໂທດຈາກພະເຈົ້າໃນວິທີອື່ນ. ຢ່າງໃດກໍຕາມ, ມັນໄດ້ເປີດເຜີຍໃຫ້ຮູ້ໃນ 2 ເປໂຕ ບົດທີ 3 ຂໍ້ 4 ຫາຂໍ້ 7. ເຂົາຖາມວ່າ ຄຳທີ່ຊົງສັນຍາວ່າພະອົງຈະສະເດັດມານັ້ນຢູ່ໃສ? ເພາະວ່າຕັ້ງແຕ່ບັນພະບຸລຸດລັບລ່ວງໄປແລ້ວ, ສິ່ງທັງປວງກໍເປັນຢູ່ເໝືອນເປັນຢູ່ຕັ້ງແຕ່ເລີ່ມຕົ້ນຊົງສ້າງໂລກ. ເພາະວ່າເຂົາແກ້ງລືມຂໍ້ນີ້ເສຍ, ຄືດ້ວຍພະທຳຂອງພະເຈົ້າ, ຟ້າສະຫວັນຈຶ່ງໄດ້ມີຢູ່ຕັ້ງແຕ່ບູຮານ ແລະ ແຜ່ນດິນໂລກຈຶ່ງໄດ້ເກີດຂຶ້ນມາຈາກນ້ຳ ແລະ ດ້ວຍທາງນ້ຳ. ດ້ວຍນ້ຳນັ້ນແຫຼະ, ມະນຸດສະໂລກທີ່ມີຢູ່ໃນຂະນະນັ້ນຈຶ່ງຈິບຫາຍໄປດ້ວຍນ້ຳຖ້ວມ. ໂດຍພະທຳອັນດຽວກັນນັ້ນແຫຼະ, ຟ້າ ແລະ ດິນທີ່ຢູ່ໃນປັດຈຸບັນນີ້ກໍຈະຊົງຮັກສາໄວ້ສຳລັບໄຟເຝົ້າຜານເສຍ, ຄືຊົງຮັກສາໄວ້ຈົນກວ່າຈະເຖິງວັນທີ່ບັນດາມະນຸດຊຶ່ງບໍ່ນັບຖືພະເຈົ້າ ຈະຖືກຊົງພິພາກສາ ແລະ ຈິບຫາຍໄປ. ໃນການພິພາກສາຈະມີແກ່ຄົນຊົ່ວຮ້າຍ ແລະ ຜູ້ທີ່ບໍ່ເຊື່ອຖືພະເຈົ້າ. ພະເຈົ້າຈະບໍ່ໃຊ້ນ້ຳ. ມັນຈະເປັນການລ້າງຜານແກ່ມະນຸດທີ່ປະຕິເສດບໍ່ເຊື່ອຟັງພະເຈົ້າ. ດານີເອນ ເວັບສະເຕີ ຊຶ່ງເປັນເລຂາທິການແຂວງຜູ້ຢູ່ໃຕ້ອຳນາດຂອງປະທານາທິບໍດີຟິນມໍ ໃນຄັ້ງໜຶ່ງທີ່ກຳລັງຮັບປະທານອາຫານກັບຄະນະພັກພວກທີ່ຮູ້ຈັກກັນປະມານ 20 ທ່ານທີ່ອັສເຕີເຮົາສ໌ ໃນນິວຢອກ. ລາວງຽບເຫງົາຜິດປົກກະຕິ ແລະ ຄວາມຄິດຂອງລາວຄືວ່າຢູ່ບ່ອນອື່ນ. ເພື່ອເຮັດໃຫ້ລາວມີຄວາມເບີກບານ, ມີຄົນໜຶ່ງຖາມລາວໃນຄຳຖາມທີ່ແປກປະຫຼາດວ່າ, ທ່ານເວັບສະເຕີ, ເຈົ້າພໍທີ່ຈະບອກຂ້ອຍໄດ້ບໍ່ວ່າແມ່ນຫຍັງຄືແນວຄິດອັນສຳຄັນທີ່ສຸດທີ່ເຈົ້າເຄີຍນຶກຄິດມາແຕ່ກ່ອນ? ທ່ານເວັບສະເຕີນຶກຄິດຢູ່ຊົ່ວໄລຍະໜຶ່ງແລ້ວ ແລະ ເວົ້າວ່າ, ຄວາມຄິດທີ່ສຳຄັນທີ່ສຸດທີ່ຂ້າພະເຈົ້າເຄີຍນຶກຄິດມາຄືຄວາມຮັບຜິດຊອບສ່ວນຕົວຂອງຂ້າພະເຈົ້າກັບພະເຈົ້າ. ຊຶ່ງໄດ້ບັນທຶກໄວ້ວ່າລາວໄດ້ກ່າວກ່ຽວກັບເລື່ອງນີ້ປະມານ 20 ນາທີ. ໂນອາມີຄວາມຮູ້ສຶກໃນການຮັບຜິດຊອບກັບພະເຈົ້າຢ່າງດຽວກັນ. ຂໍ້ 1 ກ່ອນນ້ຳຖ້ວມ. ນ້ຳຖ້ວມໂລກໃນສະໄໝໂນອານັ້ນເປັນສິ່ງທີ່ໜ້າຢ້ານອັນຍິ່ງໃຫຍ່ທີ່ພະເຢຊູໄດ້ໃຊ້ເປັນບົດຮຽນເພື່ອສັ່ງສອນເຖິງການສະເດັດກັບມາໃນຄັ້ງທີສອງຂອງພະອົງ. ກະລຸນາເບິ່ງໃນມັດທາຍບົດທີ 24 ຂໍ້ 37 ຫາຂໍ້ 44. ໃຫ້ພວກເຮົາສັງເກດເບິ່ງຢ່າງຄັກແນ່ກ່ຽວກັບການປຽບທຽບລະຫວ່າງສະໄໝຂອງໂນອາ ແລະ ສະໄໝປັດຈຸບັນນີ້. ກ ການກິນ ແລະ ການດື່ມ. ມັນບໍ່ເປັນການຜິດຫຍັງກ່ຽວກັບການກິນ ແລະ ການດື່ມ. ມັນເປັນສິ່ງທຳມະຊາດໃນຊີວິດຂອງມະນຸດໃນການດຳເນີນຊີວິດໂລກນີ້. ແຕ່ມີບາງຄົນເຮັດໃນສິ່ງນີ້ເກີນຂອບເຂດ ຄືເຮັດໃຫ້ປາກ ແລະ ທ້ອງຂອງພວກເຂົາເປັນພະເຈົ້າ. ກະລຸນາເບິ່ງໃນພະທຳຟີລິບປອຍ ບົດທີ 3 ຂໍ້ 17 ຂໍ້ 19. ແຕ່ຜູ້ທີ່ເຕັມໄປດ້ວຍຕັນຫາ ແມ່ນເປັນຫ່ວງແຕ່ການລ້ຽງດູທາງດ້ານຮ່າງກາຍເທົ່ານັ້ນ. ມີສິ່ງທີ່ສະແດງໃຫ້ເຫັນໜ້ອຍທີ່ສຸດກ່ຽວກັບມະນຸດກ່ອນນ້ຳຖ້ວມ ໄດ້ໂອ້ລົມ ຫຼື ອະທິຖານຕໍ່ພະເຈົ້າຂອງພວກເຂົາ ຢ່າງອາດຳ ບັນພະບຸລຸດຂອງພວກເຂົາໄດ້ເຮັດມາ, ຖວາຍເຄື່ອງບູຊາແກ່ພະເຈົ້າຢ່າງເອເບນ ຫຼື ດຳເນີນຊີວິດໃກ້ຊິດກັບພະເຈົ້າຢ່າງເອໂນກ. ຂ ການສົມລົດ ແລະ ການໃຫ້ສົມລົດ. ອີກເທື່ອໜຶ່ງ, ການແຕ່ງງານກໍບໍ່ເປັນຄວາມຜິດ ແລະ ກໍບໍ່ມີຄວາມຜິດບາບທີ່ຈະໃຫ້ລູກຊາຍ ຫຼື ລູກສາວແຕ່ງງານ. ການແຕ່ງງານເປັນການຫົດສົງໂດຍພະເຈົ້າ ແລະ ເປັນການອວຍພອນຈາກພະອົງ. ມັນເປັນແຜນການຂອງພະເຈົ້າທີ່ສ້າງໄວ້ເພື່ອໃຫ້ມະນຸດມີຄວາມພົວພັນອັນໃກ້ຊິດກັບຄອບຄົວທີ່ຊອບທຳ ແລະ ໃຫ້ມະນຸດເພີ່ມທະວີຂຶ້ນໃນແຜ່ນດິນໂລກ. ຢ່າງໃດກໍຕາມ, ໃນພະທຳປະຖົມມະການ ບົດທີ 6 ຂໍ້ 1 ຂໍ້ 2 ຊຶ່ງໄດ້ບອກໃຫ້ຮູ້ວ່າ ຄົນຊອບທຳຊຶ່ງເປັນເຊື້ອສາຍຂອງເສດ ໄດ້ແຕ່ງງານກັບເຊື້ອສາຍຂອງຄົນທີ່ເຕັມໄປດ້ວຍຕັນຫາ ຄືຂອງກາອິນ. ພະທຳຄຳພີ 2 ເປໂຕຣ ບົດທີ 3 ຂໍ້ 3 ຫາຂໍ້ 7 ໄດ້ບອກໃຫ້ຮູ້ວ່າ ໃນນິໄສອັນຊົ່ວຊາມຂອງພວກເຂົາ ຈົນມາເຖິງຂັ້ນທີ່ພວກເຂົາກາຍເປັນຄົນເຍາະເຍີ້ຍ ແລະ ເປັນຄົນສົງໄສ. ພວກເຂົາໄດ້ລືມການຕັດສິນລົງໂທດຂອງພະເຈົ້າກັບອາດຳ, ເອວາ ແລະ ກາອິນບໍ? ຄວາມຈິງແລ້ວກໍເປັນຢ່າງນັ້ນ, ເພາະວ່າລາເມັກໄດ້ເວົ້າອວດ ຊຶ່ງລາວໄດ້ຂ້າຊາຍຜູ້ໜຶ່ງໂດຍບໍ່ຢ້ານກົວເຖິງການລົງໂທດ. ກະລຸນາເບິ່ງໃນພະທຳປະຖົມມະການ ບົດທີ 4 ຂໍ້ 19 ເຖິງຂໍ້ 23. ຂ ການຊື້, ການຂາຍ, ການປູກຝັງ ແລະ ການກໍ່ສ້າງ. ໃນພະທຳລູກາ ບົດທີ 17 ຂໍ້ທີ 26 ເຖິງຂໍ້ 30 ພະເຢຊູໄດ້ສືບຕໍ່ການປຽບທຽບການສະເດັດກັບມາຂອງພະອົງຢ່າງກະທັນຫັນ ຄືກັບສະໄໝຂອງລອດ. ມັນກໍບໍ່ເປັນການບາບຢ່າງໃດທີ່ມີການຊື້, ການຂາຍ, ການປູກຝັງ ຫຼື ການກໍ່ສ້າງ. ມະນຸດມີການພັດທະນາການໃນຄວາມຊຳນິຊຳນານ ແລະ ຄວາມສາມາດ ຂອງແຕ່ລະຄົນໃນຫຼາຍວິທີທາງ. ລູກຊາຍສາມຄົນຂອງມາເລັກມີຄວາມຊ່ຽວຊານໃນການເຮັດເຕັນ, ລ້ຽງສັດ, ດົນຕີ ແລະ ທາງດ້ານອຸດສາຫະກຳ. ພວກເຂົາມີດົນຕີເພື່ອຄວາມສະໜຸກສະໜານ. ພວກເຂົາເຫຼົ່ານີ້ແມ່ນມາຈາກເຊື້ອສາຍຂອງກາອິນ, ມີອຳນາດອັນຍິ່ງໃຫຍ່, ຮັ່ງມີ ແລະ ຟຸມເຟືອຍ. ພວກເຂົາກໍ່ສ້າງ ແຕ່ວ່າແທ່ນບູຊາຂອງພວກເຂົາຢູ່ໃສ? ໃນຊີວິດທຳມະດາທີ່ພະເນຈອນໄປມາ ເລີຍກາຍເປັນສິ່ງທີ່ນຳພາໄປໃນສິ່ງທີ່ຜິດ, ໃຝ່ຝັນໃນສິ່ງຂອງ ແລະ ການກິນສິນບົນ. ຄວາມວຸ່ນວາຍເຕັມທົ່ວແຜ່ນດິນ. ຄວາມຄິດຊົ່ວກໍບັງຄັບຈິດໃຈຂອງພວກເຂົາຢູ່ທຸກເວລາ. ກະລຸນາເບິ່ງໃນພະທຳປະຖົມມະການບົດທີ 6 ຂໍ້ທີ 5 ເຖິງຂໍ້ 13. ເຮົາຈະທຳລາຍມະນຸດເຫຼົ່ານີ້ທີ່ເຮົາໄດ້ສ້າງມາ, ນັ້ນຄືພະເຈົ້າໄດ້ບອກໃຫ້ຮູ້ໃນພະທຳປະຖົມມະການ. ຂໍ້ 2 ນ້ອຍ, ພວກເຂົາບໍ່ຮູ້ ຊີວິດແມ່ນເປັນໄປຕາມປົກກະຕິ. ມະນຸດໄດ້ດຳເນີນຊີວິດຕາມທຳມະດາໃນເວລາກ່ອນການຕັດສິນລົງໂທດ ກໍເໝືອນວັນອື່ນໆທີ່ຜ່ານມາສຳລັບພວກເຂົາ. ບໍ່ມີການຕັກເຕືອນໃຫ້ຮູ້ແນ່ນອນເຖິງເວລາຕັດສິນລົງໂທດຈະເກີດຂຶ້ນ. ພະເຢຊູໄດ້ກ່າວວ່າ, ແລະ ນ້ຳໄດ້ມາຖ້ວມກວາດເຂົ້າໄປໂດຍບໍ່ທັນຮູ້ຕົວ. ໃນມັດທາຍບົດທີ 24 ຂໍ້ 39. ຂໍ້ ກ, ການທີ່ບຸດມະນຸດສະເດັດກັບມາກໍຈະເປັນຢ່າງນັ້ນ. ໂນອາໄດ້ສັ່ງສອນຕັກເຕືອນກ່ຽວກັບການຕັດສິນລົງໂທດທີ່ຈະມາເຖິງ. ແຕ່ແລ້ວມີຫຍັງທີ່ຄົນຜິດບາບທີ່ສະແດງອອກມາໃຫ້ເຫັນ? ປັດຈຸບັນນີ້ກໍເຊັ່ນດຽວກັນ. ໂອ້, ຂ້ອຍໄດ້ຍິນເລື່ອງນີ້ມາຕະຫຼອດ. ຂ້ອຍຄິດວ່າຄົງຈະບໍ່ມີວັນຖືກຕັດສິນລົງໂທດ. ທຸກສິ່ງກໍຈະເປັນໄປຢ່າງເຊັ່ນເຄີຍທີ່ເຄີຍເປັນມາ. ໜັງສືເລື່ອງໜຶ່ງຂອງໂຢຮັນ ບັນຍາ ຊຶ່ງໄດ້ບັນຍາຍກ່ຽວກັບນັກບຸນສະໄໝໃໝ່ ຜູ້ທີ່ມາທີ່ Vanity Fair ຊຶ່ງໃນຄວາມກົງກັນຂ້າມລະຫວ່າງຊີວິດຄຣິສຕຽນ ແລະ ຂອງພວກເຂົາ. ພວກເຂົາໄດ້ຮັບການຊື່ນຊົມເປັນພິເສດ. ໃນທີ່ນັ້ນເຂົາສາມາດຊື້ໄດ້ເກືອບໝົດທຸກສິ່ງທຸກຢ່າງ, ແມ້ກະທັ່ງຄວາມນຶກຄິດໜ້ອຍໜຶ່ງ. ມີການຕົກລົງກັນໃນສິ່ງທີ່ໜ້າງົມງາຍທີ່ສຸດ. ຊາຍຄົນໜຶ່ງໃຫ້ໂຊກລາບດ້ວຍໂລກພະຍາດ ແລະ ຜູ້ຍິງສວຍງາມຜູ້ໜຶ່ງແລກປ່ຽນຫົວໃຈອັນທີ່ຂາວສະອາດກັບເຄື່ອງເອ້ທີ່ບໍ່ມີຄຸນຄ່າຫຍັງໝົດ. ຈົນກະທັ່ງທຸກວັນນີ້ທີ່ Vanity Fair ຍັງມີການເຮັດຂໍ້ຕົກລົງທີ່ແປກປະຫຼາດນີ້ຢູ່. ຜູ້ທີ່ສະຫຼາດເຊື່ອຟັງພະຄຳຂອງພະເຈົ້າຈະມີການຕຽມພ້ອມສຳລັບການສະເດັດມາຂອງພະຜູ້ເປັນເຈົ້າ. ຂ. ຄວາມຊົ່ວຮ້າຍຂັ້ນສຸດທ້າຍ ຫຼື ຂັ້ນທີ່ສຸດ. ຄວາມເທົ່າທຽມໃນສະໄໝຂອງໂນອາ ແລະ ສະໄໝຂອງພວກເຮົາໃນປັດຈຸບັນນີ້ ຊຶ່ງມີຄວາມຊົ່ວຊ້າຢ່າງຮ້າຍແຮງເຊັ່ນດຽວກັນ ທັງສອງສະໄໝ. ໃນ 2 ຕີໂມທຽວບົດທີ 3 ຂໍ້ 1 ຫາຂໍ້ 4 ຊຶ່ງໄດ້ບັນຍາຍລາຍລະອຽດກ່ຽວກັບສະໄໝຂອງພວກເຮົາໃນປັດຈຸບັນນີ້ ແລະ ບຸກຄະລິກລັກສະນະຢ່າງນີ້ ໄດ້ປະກາດໃຫ້ຮູ້ເຖິງເຄື່ອງໝາຍໃນຍຸກສຸດທ້າຍ, ເຊິ່ງເປັນການແນ່ນອນດັ່ງນ້ຳຖ້ວມໃນສະໄໝຂອງໂນອາ ທີ່ປະຊາຊົນບໍ່ຄິດວ່າຈະເກີດຂຶ້ນ ແລະ ທຳລາຍທຸກຄົນທີ່ບໍ່ໄດ້ຮັບເອົາວິຖີທາງແຫ່ງຄວາມລອດພົ້ນຂອງພະເຈົ້າ. ການຕັດສິນລົງໂທດຂອງພະເຈົ້າ ຊຶ່ງຈະເກີດຂຶ້ນກັບຍຸກສະໄໝສຸດທ້າຍນີ້ກໍເຊັ່ນດຽວກັນ, ຈະບໍ່ມີການຕັກເຕືອນລ່ວງໜ້າໃຫ້ຮູ້ແນ່ນອນເຖິງວັນ ຫຼື ເວລາທີ່ພະອົງເຈົ້າສະເດັດມາ. ດັ່ງພະເຢຊູໄດ້ກ່າວວ່າ, ແຕ່ເລື່ອງວັນ ແລະ ໂມງນັ້ນບໍ່ມີໃຜຮູ້, ແມ້ແຕ່ເທວະດາໃນສະຫວັນ ຫຼື ພະບຸດກໍບໍ່ຮູ້, ຮູ້ແຕ່ພະບິດາອົງດຽວ. ດ້ວຍວ່າສະໄໝຂອງໂນອາເປັນຢ່າງໃດ, ເມື່ອບຸດມະນຸດສະເດັດມາກໍເປັນຢ່າງນັ້ນ. ໃນພະທຳມາທາຍບົດທີ 24 ຂໍ້ 36 37. ຂໍ້ 3 ນ້ອຍ, ໂນອາໄດ້ຕຽມພ້ອມ. ບາງທີໂນອາມີຄວາມແປກປະຫຼາດໃນໃຈ, ຊຶ່ງໄດ້ສ້າງນາວາເປັນເວລາຫຼາຍໆປີ, ແຕ່ໄດ້ປະກາດວ່ານ້ຳຈະຖ້ວມໂລກ ໂດຍບໍ່ຕ້ອງສົງໄສ. ໄດ້ມີຄົນເປັນຈຳນວນຫຼວງຫຼາຍຫົວເຍາະເຍີ້ຍໃສ່ໂນອາ. ແຕ່ເມື່ອນ້ຳຖ້ວມເກີດຂຶ້ນ, ໂນອາ ຜູ້ທີ່ເຊື່ອຟັງພະເຈົ້າ ຊຶ່ງຢູ່ໃນເຮືອຂ້າງໃນຂອງລາວ ໄດ້ເຫັນຜູ້ເຍາະເຍີ້ຍ ແລະ ຜູ້ທີ່ບໍ່ເຊື່ອຟັງພະເຈົ້າ ໄດ້ຮັບການລົງໂທດດ້ວຍຄວາມບາບຂອງພວກເຂົາ. ເມື່ອການສະເດັດມາຂອງພະຜູ້ເປັນເຈົ້າ ຫຼື ພະເຢຊູຄຣິດ, ຈຳພວກທີ່ປະຕິເສດການເອີ້ນຂອງພະເຈົ້າ ແລະ ຜູ້ທີ່ບໍ່ຮັບໃຊ້ພະອົງ ຈະໄດ້ຮັບການລົງໂທດດ້ວຍຄວາມໂສກເສົ້າ ແລະ ເຈັບປວດ. ຈຳພວກທີ່ໄດ້ຍິນ ເຊື່ອຟັງສຽງເອີ້ນຂອງພະເຈົ້າ ແລະ ຕຽມພ້ອມຈະໄດ້ນຳເຂົ້າໄປໃນຄວາມຊື່ນຊົມຍິນດີແຫ່ງຊີວິດນິລັນດອນ. ພະເຢຊູໄດ້ກ່າວວ່າ, ຖ້າຜູ້ໃດຢາກຕາມເຮົາມາ, ໃຫ້ຜູ້ນັ້ນຕັດສິນຂອງຕົນເສຍ ແລະ ຮັບແບກໄມ້ກາງແຂນຂອງຕົນຕິດຕາມເຮົາມາ. ເພາະວ່າຜູ້ໃດຢາກຊ່ອຍຊີວິດຂອງຕົນໃຫ້ພົ້ນ, ຜູ້ນັ້ນຈະເສຍຊີວິດ. ແຕ່ຜູ້ໃດຈະເສຍຊີວິດຂອງຕົນເພາະເຫັນແກ່ເຮົາ ແລະ ເຫັນແກ່ຂ່າວປະເສີດ, ຜູ້ນັ້ນກໍຈະຊ່ອຍຊີວິດໃຫ້ພົ້ນ. ເພາະຖ້າຜູ້ໃດຈະໄດ້ສິ່ງຂອງໝົດທັງໂລກ, ແຕ່ຕ້ອງເສຍຊີວິດອັນແທ້ຂອງຕົນ, ຜູ້ນັ້ນຈະໄດ້ປະໂຫຍດອັນໃດ? ຫຼື ຜູ້ນັ້ນຈະນຳເອົາສິ່ງໃດໄປແລກເອົາຊີວິດອັນແທ້ຂອງຕົນກັບຄືນມາ? ດ້ວຍວ່າຖ້າຜູ້ໃດມີຄວາມອັບອາຍເພາະເຮົາ ແລະ ຖ້ອຍຄຳຂອງເຮົາໃນຊົ່ວຊີວິດນີ້, ຊຶ່ງປະກອບດ້ວຍການບໍ່ສັດຊື່ ຫຼື ຊົ່ວຮ້າຍ, ບຸດມະນຸດກໍຈະມີຄວາມອັບອາຍເພາະຜູ້ນັ້ນ. ໃນເມື່ອທ່ານມາດ້ວຍສະຫງ່າລາສີແຫ່ງພະບິດາ ແລະ ດ້ວຍຝູງເທວະດາທີ່ບໍລິສຸດ. ພະທຳມາລະໂກບົດທີ 8 ຂໍ້ 34 ຫາ 38. ໃນພະທຳຕອນນີ້ ທີ່ພະເຢຊູໄດ້ກ່າວໃຫ້ເຮົາຮູ້ເຖິງຊີວິດອັນແທ້ຈິງ, ບໍ່ແມ່ນຊີວິດທີ່ເຮົາມີຢູ່ໃນພຽງໂລກນີ້. ຊີວິດທີ່ເຮົາຢູ່ໃນພຽງໂລກນີ້ຄືຊີວິດ ເປັນຊີວິດທີ່ຊົ່ວຄາວ. ເຮົາຈະຕ້ອງຈາກໂລກນີ້ໄປ ແລະ ຈະໄປໃຊ້ຊີວິດນິລັນດອນແຫ່ງໃດແຫ່ງໜຶ່ງ, ຊຶ່ງເຮົາກໍຮູ້ວ່າຄືສະຫວັນ ແລະ ນະລົກ, ແລະ ທຸກຄົນກໍປາດຖະໜາຢາກຈະໄປສະຫວັນ. ສະນັ້ນ ພະເຢຊູຄືຫົນທາງ ພຽງຫົນທາງດຽວທີ່ຈະນຳພາເຮົາໄປສູ່ສະຫວັນ ໃນການເຊື່ອຟັງພະເຢຊູ, ໃນ ໃນການກັບໃຈ, ຖິ້ມໃຈເກົ່າ, ເອົາໃຈໃໝ່. ເພາະເຮົາຮູ້ວ່າເຮົາເປັນຄົນບາບ, ເຮົາບໍ່ສາມາດຊ່ວຍຕົວເອງໄດ້. ສະນັ້ນເຮົາຕ້ອງການພະເຈົ້າ ຄືພະເຢຊູຄຣິດ. ພະອົງໄດ້ມາສິ້ນພະຊົນບົນໄມ້ກາງເຂນ ເພື່ອຄວາມເປັນບາບຂອງມະນຸດທຸກໆຄົນ. ສະນັ້ນຜູ້ທີ່ມາຫາພະອົງ ຖິ້ມໃຈເກົ່າເອົາໃຈໃໝ່ ສາລະພາບຄວາມເປັນບາບຂອງພະເຈົ້າ, ຊຶ່ງເປໂຕໄດ້ປະກາດໃນວັນເພັນເທຄອສເຕ ໃນພະທຳປະຖົມມະການບົດທີ 2 ຂໍ້ 38 39 ໄດ້ບອກຮູ້ວ່າຕ້ອງຖິ້ມໃຈເກົ່າເອົາໃຈໃໝ່, ໄດ້ຮັບບັບຕິສມາໃນນາມພະເຢຊູ, ໄດ້ຮັບພະວິນຍານບໍລິສຸດ ແລະ ດຳເນີນຊີວິດທີ່ຖືກຕ້ອງທີ່ພະເຈົ້າຕ້ອງການໃຫ້ເຮົາດຳເນີນຊີວິດໃນໂລກນີ້. ຄວາມຜິດບາບຄືຫຍັງ? ຄວາມຜິດບາບຄືສິ່ງທີ່ເຮົາດ່າປ່ອຍ ຫຼື ນຶກຄິດໃນສິ່ງທີ່ບໍ່ດີ. ເຮົາກໍຮູ້ເຕັມຫົວໃຈເຮົາວ່ານັ້ນຄືສິ່ງທີ່ບໍ່ດີ, ນັ້ນຄືຄວາມເປັນບາບ. ມະນຸດເຮົາທຸກຄົນມີຄວາມບາບ. ພະເຈົ້າເປັນຜູ້ທີ່ບໍລິສຸດ. ພະເຢຊູເປັນຜູ້ທີ່ບໍລິສຸດ. ເຮົາຄວນຈະມາຮັບເຊື່ອພະເຈົ້າ ແລະ ມອບຊີວິດຈິດໃຈທຸກສິ່ງທຸກຢ່າງໃຫ້ກັບພະເຢຊູຄຣິດເຈົ້າ ເມື່ອພະອົງສະເດັດມາໃນຄັ້ງທີສອງ ເພື່ອພິພາກສາໂລກ, ເຮົາຈະໄປຢູ່ກັບພະອົງໃນແຜ່ນດິນສະຫວັນ. ແມ້ກະທັ່ງພະເຢຊູຈະບໍ່ກັບມາໃນເວລາທີ່ເຮົາຍັງມີຊີວິດໃນໂລກນີ້. ເມື່ອເຮົາສິ້ນຊີວິດໃນໂລກນີ້ໄປ, ເຮົາຈະໄປຢູ່ກັບພະເຈົ້າ, ເຮົາຈະໄປຢູ່ກັບພະອົງ. ເຊັ່ນດຽວກັນທີ່ວິນຍານຂອງພະເຈົ້າໄດ້ເຮັດໃຫ້ພະເຢຊູເປັນຂຶ້ນມາຈາກຄວາມຕາຍ ແລະ ວິນຍານທີ່ເຮົາມີຢູ່ໃນຊີວິດເຮົາ ຈະໃຫ້ເຮົາມີຊີວິດຂຶ້ນມາໃໝ່ ແລະ ມີຊີວິດນິລັນດອນ ໃນນາມພະເຢຊູຄຣິດເຈົ້າ. ສະນັ້ນຂໍໃຫ້ພີ່ນ້ອງຈົ່ງອະທິຖານຕໍ່ພະເຢຊູ, ຂໍໃຫ້ພະເຢຊູຈົ່ງສຳແດງໃຫ້ພີ່ນ້ອງເຫັນໃນຄວາມຈິງ, ໃນຄວາມລອດພົ້ນທີ່ແທ້ຈິງ ແລະ ການດຳເນີນຊີວິດທີ່ແທ້ຈິງໃນການຮັບໃຊ້ພະເຈົ້າ. ຄືໃນພະທຳ ພະຄຳຄຳພີໄດ້ບອກໃຫ້ຮູ້ວ່າໃນບົດຮຽນທີ 2 ບໍ່ແມ່ນສິ່ງທີ່ເຮົາຄິດວ່າຖືກຕ້ອງ ຫຼື ຄວາມຈິງໃຈທີ່ເຮົາເຮັດຢູ່ ຈະເປັນທີ່ພໍພະໄທຂອງພະເຈົ້າ, ແຕ່ການທີ່ເຊື່ອຟັງພະເຈົ້າ ຫຼື ການທີ່ເຊື່ອຟັງແຜນການຂອງພະເຈົ້າ ແລະ ຍອມຟັງໃນສິ່ງທີ່ພະເຈົ້າຕ້ອງການໃຫ້ເຮົາເຮັດ, ນັ້ນຄືສິ່ງທີ່ຖືກຕ້ອງ, ນັ້ນຄືສິ່ງທີ່ພະເຈົ້າຕ້ອງການຈາກພວກເຮົາ. ພີ່ນ້ອງທີ່ຮັກ, ພະເຈົ້າຮັກເຮົາທຸກຄົນ. ພະເຈົ້າບໍ່ຢາກໃຫ້ຜູ້ໃດໄດ້ຈິບຫາຍ ຫຼື ບໍ່ໄດ້ໄປແຜ່ນດິນສະຫວັນ. ພະເຈົ້າປາດຖະໜາໃຫ້ທຸກໆຄົນໄດ້ໄປຢູ່ກັບພະອົງໃນແຜ່ນດິນສະຫວັນ. ແຕ່ແລ້ວມັນກໍຂຶ້ນກັບຄວາມເລືອກຂອງເຮົາ, ຄວາມເລືອກສັນຂອງເຮົາ. ພະເຈົ້າໃຫ້ອຳນາດໃນການເລືອກໃນຊີວິດເຮົາ ທີ່ຮູ້ຈັກທຳດີ ແລະ ທຳຊົ່ວ. ຂໍໃຫ້ພີ່ນ້ອງຈົ່ງອະທິຖານຕໍ່ພະເຈົ້າ. ຂໍໃຫ້ພະເຈົ້າຊົງໄດ້ເປີດຕາທາງດ້ານຈິດວິນຍານ ໃຫ້ຮູ້ເຖິງຄວາມຈິງ ແລະ ຄວາມລອດພົ້ນທີ່ແທ້ຈິງທີ່ພະເຢຊູໄດ້ນຳມາໃຫ້ແກ່ພີ່ນ້ອງທຸກຄົນ. ຂໍໃຫ້ພະເຢຊູຄຣິດເຈົ້າອວຍພອນ. ໃນອາທິດໜ້າເຈີກັນໃໝ່. ບາຍບາຍ.